ຕັ້ງບໍ່ໃຫ້ມາເຮັດນີ້. ເອີ ຕັ້ງມາເຮັດເລີຍບໍ່ນີ້? ໂດຍ. ເອີ ມາຮັບຈອບບໍ່? ມາເຮັດຖ້າ ເພາະວ່າທາງນັ້ນບໍ່ມີໃຜຢູ່. ເອີ ອາຊີບເສີມ. ໂດຍ. ທາງພໍ່ກໍບໍ່ຢູ່ ທາງພໍ່ເພິ່ນໃຫ້ມາເບິ່ງງານທາງນີ້. ພໍ່ເພິ່ນໃຫ້ມາເຮັດງານທາງນີ້. ໂດຍ. ເອີ ທາງນັ້ນນີ້ເປັນຈັ່ງໃດ ເຮືອນລຸງໆນະ ໄປຮອດ ແລ້ວ ຮອດ ເຮັດຮອດໃສແລ້ວ? ກໍ່ແລ້ວຮຽບຮ້ອຍແລ້ວ. ກໍ່ແລ້ວເບິດແລ້ວ. ໂດຍ. ກໍ່ແລ້ວເບິດແລ້ວ ຄືບົ່ມນ້ຳຮຽບຮ້ອຍ. ຍັງບໍ່ໄດ້ບົ່ມນ້ຳ. ເຮືອນໃຜ ເຮືອນຍັງບໍ່ໄດ້ບົ່ມຈັກຫຼັງນີ້? ເຮືອນລຸງຖ້ວຍເອົາຂຶ້ນສອງເທື່ອແລ້ວ. ບໍ່ ຍັງບໍ່ແລ້ວ. ຍັງ. ເອົາ ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທາງຕ່າງປະເທດເດີ ພີ່ນ້ອງເດີ. ວັນນີ້ເນາະ ພາ FC ມາຢູ່ທີ່ເຮືອນຫຼັງໃໝ່ເດ້ ບາດນີ້ກໍໄດ້ເນາະ ຄືບໍ່ຄຸ້ນຫູຄຸ້ນຕານະ ວ່າຊັ້ນໄດ໋ FC ວ່າເນາະ. ກໍຊິມາມື້ນີ້ພີ່ນ້ອງເອີຍ ພຸ້ນເນາະ ລູກເຂີຍຫຼ້າພີ່ນ້ອງເອີຍເນາະ ບໍ່ແມ່ນຫຼົງເຮືອນຫຼົງຊານແລ້ວບໍ່ອັນນັ້ນເນາະ. ມາກໍ່ເຮືອນຜິດແລ້ວ ເບິ່ງຄັກແລ້ວ ເບິ່ງຄັກແລ້ວເນາະ. ເອົາ ພີ່ນ້ອງ FC ສະບາຍດີ ສະບາຍດີອີກເທື່ອ. ກະພໍດີພີ່ນ້ອງເອີຍ ຂັບລົດມາເນາະ ເຫັນທາງບ່າວຊົງເນາະ ລູກເຂີຍຫຼ້າ ເຫັນງອມໆແງມໆຢູ່. ເອົ້າ ວ່າຊັ້ນ ບໍ່ໄດ້ເຮັດວຽກທາງນັ້ນບໍ່ເນາະ ຄືມາເຮັດວຽກຢູ່ພີ້ ວ່າຊັ້ນຫັ້ນນະພີ່ນ້ອງເອີຍ. ຫຼືວ່າມາຮັບຈອບບໍ່ ຫຼືວ່າຈັ່ງໃດ? ດຽວຊິໄປອັບເດດເບິ່ງກ່ອນ. ເພິ່ນເຮັດຫຼັງນັ້ນກໍເຮັດ ຫຼັງນີ້ກໍເຮັດ ຫ້ວຍເນາະ ເງິນຄຳກຳແກ້ວເອົາໄປໃສເນາະ ພີ່ນ້ອງເອີຍ. ມາເບິ່ງກ່ອນ. ເຮືອນຊົງນີ້ກໍງາມຄືກັນເນາະ ງາມຄືກັນ ເຮືອນແບບນີ້ກໍໄດ້. ໂຕນີ້ກໍຊິເຮັດຄືກັນເດ້ນີ້ເນາະ ພຸ້ນ ກຳລັງຕັ້ງ ກຳລັງສ້າງ ພີ່ນ້ອງເອີຍເນາະ ພຸ້ນ. ແຕ່ວ່າບໍ່ແມ່ນດິນບລັອກແລ້ວພີ່ນ້ອງເອີຍ ເປັນກ້ອນດິນຈີ່ເນາະ. ກ້ອນດິນຈີ່ກັບກ້ອນດິນບລັອກ ກໍມັນກໍແຕກຕ່າງກັນໄປ ຄວາມແຂງຄວາມທົນເນາະ ຄຸນນະພາບຂອງມັນ. ແລ້ວແຕ່ຜູ້ມັກ ແລ້ວແຕ່ເຈົ້າຂອງບ້ານເຈົ້າຂອງເຮືອນເພິ່ນມັກໃຊ້ດອກເນາະ. ໂອ້ ແກ້ເສື້ອໃສ່ແດດຄັກເລີຍເນາະພໍ່ເນາະ ຄັກອີ່ຫຼີນີ້. ເອົ້າ ບໍ່ຊົງ ສະບາຍດີ. ຫ້ວຍ ຫຼົງເຮືອນບໍ່? ບໍ່ ຕັ້ງພໍ່ໃຫ້ມາເຮັດນີ້. ເອີ ຕັ້ງມາເຮັດເລີຍບໍ່ນີ້? ໂດຍ. ເອີ ມາຮັບຈອບບໍ່? ມາເຮັດຖ້າ ເພາະວ່າທາງນັ້ນບໍ່ມີໃຜຢູ່. ເອີ ອາຊີບເສີມ. ໂດຍ. ທາງພໍ່ກໍບໍ່ຢູ່ ທາງພໍ່ເພິ່ນໃຫ້ມາເບິ່ງງານທາງນີ້. ພໍ່ເພິ່ນໃຫ້ມາເຮັດງານທາງນີ້. ໂດຍ. ເອີ ທາງນັ້ນນີ້ເປັນຈັ່ງໃດ ເຮືອນລຸງໆນະ ໄປຮອດ ແລ້ວ ຮອດ ເຮັດຮອດໃສແລ້ວ? ກໍ່ແລ້ວຮຽບຮ້ອຍແລ້ວ. ກໍ່ແລ້ວເບິດແລ້ວ. ໂດຍ. ກໍ່ແລ້ວເບິດແລ້ວ ຄືບົ່ມນ້ຳຮຽບຮ້ອຍ. ຍັງບໍ່ໄດ້ບົ່ມນ້ຳ. ເຮືອນໃຜ ເຮືອນຍັງບໍ່ໄດ້ບົ່ມຈັກຫຼັງນີ້? ເຮືອນລຸງຖ້ວຍເອົາຂຶ້ນສອງເທື່ອແລ້ວ. ບໍ່ ຍັງບໍ່ແລ້ວ. ຍັງ. ເອົ້າ ເນາະ ຈັ່ງເປັນແທ້ ເປັນໄດ້ຄືວ່າບໍ່ແລ້ວ ເຮືອນນ້ອງຖ້ວຍທອງ. ເອົາຂຶ້ນແລ້ວ ສັບລົງແລ້ວກໍຊິເອົາຂຶ້ນອີກ. ໂອ້ ເຮືອນລຸງຫຼ້າຍັງບໍ່ໄດ້ເອົາຂຶ້ນ. ເຮືອນ ກໍ່ແລ້ວ ຍັງເນາະ ຍັງ. ມື້ນີ້ກໍເລີຍມາເຮັດວຽກແທນພໍ່ເຖົ້າ. ໂດຍ. ເອີຍ ເນາະ ພໍ່ເຖົ້າໄປໃສລະບາດນີ້? ທາງພໍ່ເພິ່ນລົງເຊໂນ. ໂອ້ຍ ອູ້ງານເດີ ສັງແກ້ວເດີເນາະ. ໂອ້ຍ ຂ້ອຍເວົ້າໄດ້ເດີ ເຈົ້າເວົ້າບໍ່ໄດ້ເດ້ເນາະ. ເຈົ້າເວົ້າພໍ່ເຖົ້າອູ້ງານບໍ່ໄດ້ເດີເນາະ. ໂດຍ. ຈິດເວົ້າໄດ້ຢູ່ພີ່ນ້ອງເອີຍ. ທາງພໍ່ເພິ່ນໃຫ້ມາເບິ່ງງານທາງນີ້ຖ້າ. ເອີ ຕາມລຸງຂຶ້ນມາແຫຼະ ຊິໄປເຮັດທາງນັ້ນອີກຄືເກົ່າ. ເອີ ຍັງບໍ່ ນ້ອງຖ້ວຍທອງ ຍັງບໍ່ທັນໄດ້ຂຶ້ນມາ. ໂດຍ ຍັງ. ຄືເຫັນນ້ອງຊາຍຫຼ້າຢູ່ພຸ້ນ ເປັນຈັ່ງໃດ? ມາແລ້ວ. ເຫັນບໍ່ ເຫັນຢູ່ເຊໂນພຸ້ນ ເປັນຈັ່ງໃດ? ໂອ້ ເພິ່ນລົງເຊໂນ ລົງກັບເຖົ້າພໍ່ເຖົ້າແມ່. ເອີ ສາມຄົນ ໄປເບິດເລີຍບໍ່? ໂດຍ. ໂອ້ ທາງຍັງຊິຂຶ້ນມາຢູ່ມື້ນີ້. ໂດຍ. ແຕ່ວ່ານ້ອງຖ້ວຍທອງນະຍັງຢູ່. ຈັກລຸງຖ້ວຍ ຈັກເພິ່ນຊິມາມື້ໃດ ບໍ່ຈັກ ວຽກເພິ່ນເນາະ. ໂດຍ. ວຽກທາງພໍ່ເຖົ້າເພິ່ນອັນນັ້ນກໍໄດ້. ເອີ ເອົາ ຕາມສະບາຍ. ອັບເດດເບິ່ງກ່ອນວ່າຊັ້ນເນາະ. ທີ່ແທ້ກໍເປັນງານທີ່ວ່າທາງສັງແກ້ວເພິ່ນຮັບເຮັດ ຮັບເບິ່ງນຳກັນ. ເອີ ປົກກະຕິກໍມີແຕ່ລາວນີ້ເຮັດ ທາງນ້ອງໆກໍເຮັດຢູ່ພຸ້ນ. ເອີ ແບ່ງ ໂດຍ ສັງແກ້ວມາເຮັດຢູ່ພີ້ນຳເນາະ. ພໍດີເພິ່ນບໍ່ຢູ່ ແລ້ວເພິ່ນໃຫ້ມາເບິ່ງງານທາງນີ້. ໂອ້ ແນວມັນແຫຼະເນາະ. ເອົາ ຖືວ່າເຮືອນຊົງນີ້ກໍຖືວ່າ ໂອ້ ຄັກເດ້ພີ່ນ້ອງເອີຍເນາະ. ໂດຍ. ຖືວ່າກັບເຂົ້າກັບນ້ຳເຮັດກິນເອງເລີຍເນາະນີ້. ໂດຍ. ເອີຍ ນາງເອກເດ້ຊັ້ນ. ນາງເອກບໍ່ໄດ້ເຮັດໃຫ້ສູ່ກິນບໍ່? ໂດຍ. ຄັກໆໆ. ມີແຕ່ວ່າຖ່າຍເທຄານບາດ ຖ່າຍເທຄານ. ໂຕນີ້ກໍແມ່ນບໍ່ນີ້? ໂຕນີ້ກໍແມ່ນຂອງເພິ່ນ ໂຕນັ້ນກໍຂອງເພິ່ນນະ. ຊ່າງແກ້ວເຮັດຄືກັນເບິດ? ຄືຊິແມ່ນເນາະ ເຮົາກໍບໍ່ຮູ້ປານໃດອັນນີ້. ໂອ້ ແມ່ນຄືກັນແມ່ນບໍ່? ໂອ້ ເຮົາກໍບໍ່ຮູ້ປານໃດໂຕນີ້. ໂດຍ ເປັນທີມງານ ເປັນທີມງານໃຫຍ່ເນາະ ເວົ້າຄັກແລ້ວ. ໂດຍ. ເປັນທີມງານໃຫຍ່ຢູ່ນີ້ ພຸ້ນ ບ່າວວຽງ ພຸ້ນ. ໂອເຄ ຂອງຢູ່ລົດເລີຍ. ໂອ້ ທາງພຸ້ນເນາະ ທີ່ນອນ. ແມ່ນໆໆ. ເດ້ເນາະ. ຊື້ທີ່ນອນເນາະ ຂອງນາງດາວບໍ່? ຈັ່ງວ່ານຳບ່າວວຽງເດີ ເປັນຂອງບ່າວວຽງ. ບ່າວວຽງຊື້ມາ ຂອງນ້ອງດາວ. ຈະວ່າແມ່ນບໍ່ຈັກແຫຼະເນາະ. ເນາະ ຂອງນ້ອງຈ້ອຍກໍໄດ້ແລ້ວເນາະ. ນ້ອງຈ້ອຍກໍໄດ້ເລີຍຕິ. ແມ່ນ. ບ່າວຊົງກໍຍັງບໍ່ມີເຮືອນບັດນີ້ເນາະ. ຍັງເດ້ເນາະ ກໍຊິວ່ານີ້. ເຮີ້ຍ ເອົາໆ ພີ່ນ້ອງເອີຍ ກໍເລີຍວ່າເອົາມາອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມກ່ອນ. ເປັນດິນຈີ່ເນາະ ອັນນີ້ເນາະ. ແມ່ນ ກໍຍາກກວ່າຕົວນັ້ນເດ້ ຕົວ ນີ້. ຍາກບໍ່? ໂດຍ. ຊ້າກໍຊ້າຕົວນີ້ ມັນຊ້າເນາະ. ໂດຍ. ດິນບລັອກເຮົາກໍໄວອີກ ສະບາຍອີກຕົວນັ້ນ. ເຈົ້າຂອງເຮືອນເພິ່ນມັກດິນຈີ່ເນາະ. ແມ່ນ ແຂງແຮງເດ້ ແໜ້ນແຮງ. ມັນແຂງເດ້ ມັນແໜ້ນເດ້ ພີ່ນ້ອງເອີຍ. ໂຮງງານດິນຈີ່ ຜູ້ມີຮອດໜັງສືໃສ່ຄັກແນ່ນີ້ເນາະ ເບີໂທອີກ. ຄົບຊຸດເລີຍ. ຄົບຊຸດເນາະ. ໂອ້ ມັນຄົນລະເຈົ້າຂອງເຮືອນນີ້ເນາະ ຫຼັງນັ້ນກັບຫຼັງນີ້ເນາະ. ຄົນດຽວກັນ. ຄົນດຽວກັນ. ຜູ້ເພິ່ນລອດເຂົ້າມື້ກີ້ນີ້ແຫຼະ. ເຈົ້າຂອງເຮືອນບໍ່ນະ? ໂດຍ. ຄືມີເງິນເຮັດເຮືອນແທ້ ສອງສາມຫຼັງເນາະ. ອັນໂຕທີ່ວ່າລົ້ມອອກໄປປີກາຍນີ້ເດ້. ໂອ້ ໃນນີ້ແຫຼະ. ອັນນີ້ບໍ່? ປີກາຍ ແມ່ນ. ນີ້ໆ ຢູ່ໃນນີ້ ຕໍ່ດຽວກັບໂຕນີ້. ແມ່ນບໍ່? ໂດຍ. ໂອ້ ກໍເລີຍປັບແຕ່ງໃໝ່ ເຮັດໃໝ່ບັດນີ້ເນາະ. ໂດຍ. ແຕ່ກີ້ເພິ່ນມີເຮືອນເປັນເຮືອນສອງຊັ້ນເດ້. ແຕ່ກີ້ເຮືອນສອງຊັ້ນບໍ່ນີ້? ແມ່ນ. ໂອ້ ແລ້ວພໍດີເກີດພາຍຸ ເອົາໄປເບິດເລີຍ ປຸ້ມໄປເລີຍ. ໂອ້ ກໍເລີຍປັບເຮັດເປັນເຮືອນຊັ້ນດຽວບັດນີ້. ໂດຍ. ໂຕນີ້ ອັນນີ້ບໍ່? ແຕ່ກີ້ເສົາມັນບໍ່? ໂດຍ. ໂອ້ ໂຕນີ້ມັນຊິເປັນເຮືອນຄົວ. ເອົາແລ້ວເນາະ ຊິແດ່ເນາະ. ທາງເຈົ້າຂອງເຮືອນເພິ່ນ ກໍເລີຍເຮັດໃສ່ຫຼັງດິນຈີ່ໂລດບັດນີ້ເນາະ. ໂດຍ. ມັນຄືອັນນ່າ ມັນແທ້ບໍ່ຊັ້ນ? ເຮັດຕອນນັ້ນມັນບໍ່ແໜ້ນ ລົມມັນມາແຮງ. ເຈົ້າຂອງບໍ່ເຮັດຕອນນັ້ນນະ? ຮະ? ເຈົ້າຂອງເຮັດບໍ່ຕອນນະ? ຊ່າງຫັ້ນແຫຼະ. ໂຕນີ້ກໍເຮັດນຳນີ້ເດີເນາະ ດຽວຕິຊ່າງບໍ່ໄດ້ເດ້ໂຕນີ້ໄດ໋. ໄປດອກ ເຮືອນດິນ. ເຮືອນດິນບໍ່ໄປດອກ ເຮືອນດິນພີ່ນ້ອງເອີຍ. ຖືວ່າແຮງທີ່ບາງແລ້ວນີ້ກໍຖືວ່າຫຼາຍຫຼັງຄາຢູ່ທາງບ້ານກໍໄດ້ມີໄປຄືກັນ ມັນແຮງເກີນໄປ. ມີແຕ່ວ່າຕະແລງພຸ້ນແຫຼະເພິ່ນຊິເທຄານຕາມເບິ່ງ. ຢູ່ໃສ? ຢູ່ນີ້ແຫຼະ. ຢູ່ນີ້ບໍ່? ທັບນີ້ແຫຼະ. ສ່ວນແຖວເຮືອນທາງນ້ອງໆເພິ່ນນະຄືໂຈະກ່ອນ. ຈັ່ງວ່າຖ້າລຸງຫຼ້າຂຶ້ນມາພຸ້ນແຫຼະ. ໂອ້ ຈັກເພິ່ນເຮັດໃດ ຊິປິດກະໂຫຼກ່ອນ ບໍ່ຮູ້ວ່າຈັ່ງໃດ. ໂອ້ ເຮົາມີວຽກຢູ່ເນາະ ເຮົາມີແນວເຮັດຢູ່. ຍັງຫຼາຍຢູ່ ຍັງຫຼາຍ ຍັງຫຼາຍ ແຕ່ເຮົາບໍ່ກ້າເຮັດ. ໂອ້ ຕ້ອງໃຫ້ເຈົ້າຂອງເຮືອນເພິ່ນແຫຼະເນາະ. ໂດຍ. ດຳເນີນການ ໄປຊະໄປ ເຮັດ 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 ເຮັດ. ແລ້ວເດ້ ແລ້ວເດ້. ໂດຍ. ກຳລັງວ່າຊິໂຕນລົງ. ເອົາໆ ລະວັງໃນຂີ້ຕົມໄດ້ນີ້ເນາະ. ໂດຍ. ບວມໄປນຳໄດ້ອັນນີ້ເນາະ. ໂດຍ. ລົງແລ້ວ ວັນນະລົງທຸກລໍ້ລົງ. ເອົາ FC ກະພໍດີວ່າມື້ນີ້ທາງບໍ່ຈິດເອງກະມາພີ້ແຫຼະ ມື້ນີ້ກະໄດ້ເນາະ. ເຮັດວຽກທາງນີ້ເນາະ ອັບເດດໃຫ້ກັບຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ. ນີ້ແກ້ເສື້ອໃສ່ແດດເດ້ເນາະ. ป๊າດ ອັນນີ້ຍິນເພິ່ນເວົ້າວ່າຄັນນຸ່ງເສື້ອນະມັນຮ້ອນແມ່ນບໍ່ພໍ່? ຄັນນຸ່ງເສື້ອນະຮ້ອນເນາະ. ຄັນແກ້ເສື້ອໄຄແນ່ວ່າຊັ້ນ. ຊາຖາມຜູ້ເພິ່ນເຄີຍແກ້ໃສ່ຫັ້ນດອກ. ແມ່ນ. ກະໂຕດີເດືອມມຸງໆແຫຼະ. ກະໂຕນີ້ ເອົາເສື້ອໃສ່ບໍ່ ຄືບໍ່ມຶນມັດວ່າຊັ້ນ. ຄືບໍ່ເຂົ້າມາ. ຢ້ານໂລດ ພວກແງ່ເຢັນຕາຍເບິດ. ເມືອຫາກິນເຂົ້າທາງພຸ້ນແລ້ວ. ບໍ່ ໂອເຄ ໂອເຄ ຊັ້ນພຸ້ນແຫຼະ ດຽວຊິຕາມເມືອຄືກັນ ອັນນີ້ກໍໄດ້. ກໍຄືວ່າແຫຼະພີ່ນ້ອງເອີຍ ພຸ້ນ ນ້ອງຊາຍຫຼ້າ ແມ່ນ ນ້ອງຊາຍຫຼ້າມາແລ້ວ ພັກ ມາຖືກເລີຍ ມາຖືກຊ່ວງຈັງຫວະກິນເຂົ້າເນາະ. ໂດຍ. 11 12 ໂມງ ໄປເລີຍບໍ່? ໄປຊະໄປເນາະ. ເມືອກິນຢູ່ເຮືອນເນາະ ໃກ້ໆໜຶ່ງວ່າຊັ້ນ. ພຸ້ນ ມາແຕ່ໃສນະ? ໂອ້ຍ ເຮັດຊ່າງແກ້ວກັບອັນນັ້ນບາດນີ້ ປະລາວແລ້ວບາດນີ້. ມາໃສ? ມາໃສ? ບໍ່ ເອົາ ສະບາຍດີເດີ ສະບາຍດີ. ມີວຽກບໍ່? ໂດຍ ເຂົ້າໄປຊື້ອັນນີ້. ຄິດວ່າໄປຮັບນ້ອງຖ້ວຍທອງຊັ້ນດອກ. ເ ນ້ອງສີທອງຍັງບໍ່ທັນມາ. ໄປຊະໄປເນາະ ເອົາ ເຮົາກໍວ່າຊິເມືອ ຊິວ່າຊິເມືອຄືກັນ. ໄປຂຶ້ນລົດ. ຮະ? ຂຶ້ນລົດ. ຂຶ້ນໄດ້ບໍ່? ໂດຍ ປະບໍ່ສົ່ງບໍ່ ເຫັນວ່າກະ ໄປໂລດ ໄປໂລດ. ໂອ້ຍເນາະ ໄປຊັ້ນ ຊິເອີຍ ໄປ ໄປກັບແມ່. ໄປກັບແມ່ພ້ອມ. ໂດຍ. ວຽກເພິ່ນແຫຼະເນາະ. ເຫັນນ້ອງ ມາທີ່ວ່າບໍ່ເຫັນໃຜ. ວານນີ້ບໍ່ໄດ້ມາ ວານນີ້. ບວມບໍ່ ຫຼືວ່າເຮັດຫຍັງກ່ອນມື້ນີ້? ພື້ນບໍ່? ບວມບໍ່ ຫຼືວ່າເປັນໃດ ແລ້ວເບິດແລ້ວບໍ່ເຮືອນນ້ອງ? ຍັງເທຄານ ເຫຼັກເບິດ. ໂອ້ ເທຄານແລ້ວ ເຫຼັກເບິດບໍ່? ໂດຍ. ໂອ້ຍ ດຽວແທ້ນີ້ເນາະ ຕອນທ່ຽງບັດບໍ່ມີບ່ອນໄວ້ລົດນີ້ເນາະ. ຈອດຢູ່ເຮືອນນ້ອງຈ້ອຍ. ຈອດຢູ່ເຮືອນນ້ອງຈ້ອຍບໍ່? ເອົາໄວ້ກ່ອນເນາະ ເບິ່ງດູ ມາເບິ່ງກ່ອນພີ່ນ້ອງເອີຍ ມາເບິ່ງຂອງ ມາເບິ່ງທາງນີ້. ໂອ້ ເທຄານໂຕນີ້ເນາະ. ອໍ ມາລັກແກະງິ້ວຢູ່ພີ້ແຫຼະບັດນີ້ເນາະ. ໂອ້ ແລ້ວເບິດເດ້ພີ່ນ້ອງເອີຍ ເບິ່ງດູ. ໂຕນີ້ກໍຢູ່ໃນຂັ້ນຕອນຂອງການກໍ່ ກໍຄືແລ້ວແລ້ວວ່າຊັ້ນ ຍັງເທຄານ. ເທຄານນີ້ກໍຈະເປັນແມ່ນຄານຫ້ອງນ້ຳບໍ່ ຫຼືວ່າຈັ່ງໃດ ແມ່ນບໍ່? ຄານຫ້ອງນ້ຳເນາະ. ມາເບິ່ງກ່ອນພີ່ນ້ອງເອີຍ. ໝາກງິ້ວຈົນຫ້າວ ກໍຖືວ່າມັນກໍຫຼ້າເຕີບເດ້ນີ້ເນາະ. ຈັກໜ້ອຍກໍໄດ້ອັນນ່າ ລົງໄຮ່ລົງນາແລ້ວນີ້. ໂອ້ ພີ່ນ້ອງເອີຍ ເຮັດຈັ່ງໃດນີ້ ກໍ່ຄຸງເລີຍບໍ່ ໃນຄວາມຄິດ? ກໍ່ມີແຕ່ເທຄານແລ້ວກໍແລ້ວ. ເທຄານລະຢາ. ເທຄານທັບ ພໍ ເຫຼັກເສັ້ນເທົ່າໃດລະ ປະມານຈັກເສັ້ນ? 2 ເສັ້ນ 2 ເສັ້ນເນາະ. ເຫຼັກເສັ້ນ 2 ເສັ້ນ ກໍໄດ້ແຫຼະພີ່ນ້ອງເອີຍ. ຢູ່ໃນຂັ້ນຕອນຂອງການເທແມ່ນບໍ່? ໂດຍ. ການເທນີ້ແລ້ວເລີຍແມ່ນບໍ່? ໂດຍ. ໂອ້ ນີ້ເດ້ພີ່ນ້ອງເອີຍ ແລ້ວເບິດໄດ້ນີ້ເນາະ. ໂດຍ. ປະຕູເຮັດໂຊນນັ້ນຕິ? ໂດຍ. ໂອ້ຍ ມາເບິ່ງກ່ອນນະເນາະ. ໄປໆໆ ເບິ່ງກ່ອນ. ເຮີ້ຍ ບໍ່ເປັນຫຍັງເນາະ. ບ່ອນເຮັດວຽກເຮັດງານເດ້ຊະພີ່ນ້ອງເອີຍ ຍັງບໍ່ທັນໄດ້ແລ້ວ ທັນໄດ້ທົ່ວ. ໂອ້ ກວ້າງຢູ່ໃດ໋ນ້ອງສະຫຼາເອີຍເນາະ. ໂດຍ ກວ້າງ ກວ້າງຢູ່ນີ້ເດ້ພີ່ນ້ອງເອີຍ. ຫ້ອງນ້ຳ ຫົວສະໂຄກຢູ່ຫັ້ນແມ່ນບໍ່? ໂດຍ ສະໂຄກຢູ່ຫັ້ນນີ້. ເຂົ້າທ່າ ເຂົ້າທ່າ. ໂອ້ ພໍດີ ພໍດີເນາະ ຄັກຢູ່. ໂດຍ. ອັນນີ້ຊ່ອງລົມພີ່ນ້ອງເອີຍ. ໂອ້ ຄັກໆໆໆ ເບິດເທົ່ານີ້ແລ້ວບາດນີ້ເນາະ. ໂດຍ. ສ່ວນເຮືອນຄົວບ່ອນເຮັດກິນເດ້ຊະ ໃນຄວາມຄິດໄວ້ຊິເຮັດຢູ່ໃສ? ໃນຄວາມຄິດ ແຖວນັ້ນແຫຼະ ໂຊນນັ້ນບໍ່? ໂດຍ. ໂຊນນີ້ກໍຄືຢູ່ເນາະ ຄືຢູ່ໂຊນນະ. ໂຊນນັ້ນ. ແມ່ນໆໆ ເປັນເຮືອນຄົວເລີຍ. ແມ່ນໆໆໆ ຖືກຕ້ອງ ຖືກຕ້ອງ. ຄຳວ່ານ້ອງເຮັດຢູ່ນີ້ກໍໄດ້ເນາະ. ໂດຍ. ບ່ອນລຸງບ່ອນດັງ ສະເພາະເຕົາແກັສນະໄດ້ຢູ່. ໂດຍ. ຄັນເຕົາຖ່ານເຕົາຈຸນະບໍ່ແນະນຳເນາະ. ນ້ອງຫຼ້າບໍ່ເຂົ້າເນາະ. ບໍ່ເຂົ້າເນາະ. ເພິ່ນເຮືອນງາມ. ແມ່ນ ເພິ່ນເຮືອນງາມໃດ໋. ປ້າ ເບິ່ງເດີແມ່ເດີເນາະ. ຖືວ່າສວຍງາມ ສວຍງາມ. ຍັງແຕ່ໃນຂັ້ນຕອນຂອງການອັນນ່າ ເທຄານວ່າຊັ້ນ ເຫຼັກບໍ່ມີເນາະ. ແຕ່ວ່າປະເພດພວກປູນພວກແຮ່ຊາຍເຮົາໄດ້ຢູ່. ໂດຍ. ບລັອກນີ້ກໍເຫຼືອ. ບລັອກເຫຼືອບໍ່? ເຫຼືອ. ໃສ່ໆໆ ເນາະ ທຳມະດາຫັ້ນແຫຼະ ທຳມະດາ ເຫຼືອບໍ່ຫຼາຍ. ພໍດີວ່າຊິກໍ່ເສົາ ກໍ່ເສົາກໍເຫຼືອຢູ່ແລ້ວ. ກໍ່ເສົາຕົວນັ້ນບໍ່? ໂດຍ. ໂອ້ ລອງເຮັດລອງເບິ່ງ ລອງເຮັດລອງເບິ່ງເນາະ. ໂດຍ. ມັນຊິເປັນແນວໃດ? ບັດນີ້ໃນຄວາມຄິດບັດນີ້ເນາະ ຈັ່ງໃດ ວ່າຊິເອົາຕາກະໂລກ່ອນ ຫຼືວ່າຈັ່ງໃດໃນຄວາມຄິດ? ອັນນີ້ບໍ່? ປູກ່ອນ ຫຼືວ່າ ຕ້ອງຈັ່ງໃດກໍຕ້ອງຖາມເບິ່ງພໍ່ ຕ້ອງຖາມເບິ່ງລາວກ່ອນເນາະ. ໂດຍ. ຖາມເບິ່ງລາວກ່ອນວ່າຊິເປັນຈັ່ງໃດພີ່ນ້ອງເອີຍ. ເນາະ ຕາກະໂລເບິ່ງໄປເບິ່ງມາແລ້ວຄືວ່າ ໂອ້ ຄັກຢູ່ໃດ໋ລະພີ່ນ້ອງເອີຍ. ນີ້ເດ້ ມັນຈະເປັນລາຍແບບນີ້ເດີພີ່ນ້ອງເດີເນາະ ມັນຈະເປັນລາຍແສກໆນີ້ເດ້. ປົນນີ້ເນາະ ປົນນີ້ໜ້ອຍໜຶ່ງເນາະ. ໂອ້ ຕາກະໂລງາມ ຕາກະໂລງາມພີ່ນ້ອງ ປຽກໄວ້ນ້ຳ. ນ້ອງວີນັ່ງກິນເຂົ້າເຊົ້າໄວ້. ນ້ອງນັ່ງກິນເຂົ້າເຊົ້າ. ຍັງບໍ່ນີ້? ຍັງ. ເອົາແລ້ວ ໄປແຕ່ເຊົ້າເລີຍ ບໍ່ໄດ້ກິນເຂົ້າ. ຍັງ. ຫັ້ນ ກິນ ຫາກິນ. ນ້ອງເພິ່ນເຮັດອັນນີ້ ນ້ອງເຮັດກິນແລ້ວ. ຈັກແລ້ວ ຍັງນະ. ເອົາແລ້ວ ບໍ່ມີຫຍັງ ບໍ່ມີຫຍັງ. ເອົາແລ້ວພີ່ນ້ອງເອີຍ. ເອີຍເນາະ ພໍດີຢູ່ ພໍດີເອົານັ້ນມາຢູ່ ຈະພາເຮັດກິນກໍໄດ້ຊະ. ໃຫ້ເອົາຂອງກິນມາຢູ່ມື້ນີ້ນະ ດຽວຊິເອົາມາໃຫ້. ໄປ ໄປເອົາຂອງກິນໄປເນາະ. ເອົາຢູ່ໃນຄລິບດຽວນີ້ແຫຼະພີ່ນ້ອງເອີຍເນາະ ມັນຊິນັ້ນ ດຽວ ໄປ ໄປ ໄປເນາະ. ມາເບິ່ງພີ່ນ້ອງເອີຍ ເຄື່ອງຂອງ ດຽວໃຫ້ທາງນ້ອງໄຊຫຼ້າພານ້ອງໄຊຫຼ້າໄປເອົາຂອງກ່ອນ. ໂອ້ ນ້ອງ ບ້ານນ້ອງສີທອງ ແວະເລີຍໄປ ແວະ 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 ແວະເລີຍ ແວະເລີຍ ແວະລວດດຽວເລີຍ. ແລ້ວຈັ່ງອັບເດດຕາມຫຼັງພີ່ນ້ອງເອີຍ ຈັ່ງວ່າກັນອີກເທື່ອ. ແລ້ວເບິດແລ້ວບໍ່ນີ້? ແນ່ ສົມເພິ່ນເດ້ເນາະ. ບໍ່ຂຶ້ນກໍໄດ້ເນາະ ແລ້ວອ້າຍຊິຂຶ້ນໄປດອກ. ບວມໄປແລ້ວເນາະ. ລົງເປັນລົງເນາະນີ້ເນາະ. ໄປຊະໄປເນາະ. ເອົາ FC ທຸກໆທ່ານ ທາງນັ້ນຍັງຖ່າຍຄລິບກັນຢູ່ທາງນັ້ນເນາະ. ຂ້ອຍບຸກກ່ອນເດີ. ຂ້ອຍຊິເອົາໃຫ້ນ້ອງໄຊຫຼ້າເລີຍ. ເອົາ FC ເບິ່ງກັນໄປ. ເບິ່ງເຄື່ອງເບິ່ງຂອງກ່ອນວ່າຊັ້ນ. ພໍດີວ່າມີທັງແມ່ອ້ອຍບໍ່? ແມ່ອ້ອຍເນາະ. ແມ່ອ້ອຍລາວຝາກເງິນມາຊື້ຂອງຢູ່ຂອງກິນນ້ອງເອີຍ. ໂດຍ. ມາໃຫ້ທັງນ້ອງໆເພິ່ນແດ່ເດີວ່າຊັ້ນ. ພຸ້ນ ຢາກໄດ້ຢູ່ບໍ່ນີ້ນະ? ຮະ? ມັນແມ່ນຂອງນ້ອງຢູ່ບໍ່? ກໍຢາກໄດ້ແຫຼະເນາະ ຄັນມີເງິນຊື້. ຄັນມີເງິນຊື້ເນາະ. ໂດຍ. ແຕ່ວ່າບໍ່ແມ່ນຊະໂຕນີ້. ໂດຍ. ບໍ່ແມ່ນພູດຊັບພີ່ນ້ອງເອີຍ ຄັນບໍ່ຈິດເປັນຄົນຈ່າຍເງິນຍັງຊິວ່າເອົາໃຫ້ນ້ອງເພິ່ນນຳເນາະ. ບ່າວວຽງ ບ່າວວຽງເພິ່ນ. ບ່າວວຽງບໍ່? ບ່າວວຽງ ແຕ່ບໍ່ຮູ້ວ່າເພິ່ນຊິໃຫ້ຜູ້ໃດນຳແດ່. ເຈົ້າຄິດວ່າໃຫ້ໃຜເຈົ້າ? ຄືຊິແມ່ນນ້ອງຈ້ອຍແລ້ວວະ. ນ້ອງຈ້ອຍຍັງບໍ່ແລ້ວບໍ່ ນ້ອງຈ້ອຍເນາະ? ຄືມີຢູ່ເນາະ. ຄືມີຢູ່ໃດ໋. ມີ. ກໍບໍ່ຮູ້ຄືກັນ. ຈັ່ງວ່າກັນພີ່ນ້ອງເອີຍ ໂຕນີ້ກໍໄດ້ ລໍລຸ້ນລໍຊົມໄປນຳກັນເດີພີ່ນ້ອງເດີເນາະ. ໂດຍ. ເບິ່ງ ເບິ່ງ ຂອງນ້ອງໝາຍບໍ່? ໂຈ້ ມີຊວນຢູ່ເດ້ນະເນາະ. ໂດຍ. ນ້ອງໝາຍກໍມີເດ້. ຮະ? ໂຕຊິຊື້ໃຫ້ຊູກ່ອນນີ້. ເອົາອີກ. ມີແຮງດີເດ້ເນາະ. ໂດຍ. ໃນຫ້ອງເພິ່ນກໍຍັງວ່າງຢູ່. ແມ່ນບໍ່ ແມ່ນບໍ່? ເພິ່ນຍັງບໍ່ໄດ້ເອົາໄວ້ ແກະອອກກໍໄດ້ນ້ອງ ມັນຢ່າວ່າມັນເຕັງ ອັນນີ້ກໍໄດ້. ນີ້ໆ ມັນຂອງກິນອ້າຍ. ຢູ່ໃນແກັດ. ແມ່ນໆໆ ຢູ່ໃນແກັດ. ຂອງກິນຢູ່ໃນແກັດນະ. ເອົາຂອງກິນໃຫ້ກ່ອນ ພໍໄດ້ກິນທ່ຽງເນາະ. ພໍໄດ້ກິນທ່ຽງ. ແມ່ນບ່າວວຽງເພິ່ນເນາະ ມາໃຫ້ຜູ້ຊ່ວຍກໍເນາະ ຜູ້ຊ່ວຍ. ນອນນີ້. ໂດຍ. ເອົາແລ້ວເນາະ ວ່າດອກຄືນຍັງບໍ່ທັນແລ້ວ ໃຫ້ລາວບໍ່? ດຽວຈະວ່າຊິເຮັດປະຕູແລ້ວວະ. ເຮັດຕູບນອນນີ້. ໂດຍ. ເຝົ້າເຮັດຜູ້ຊ່ວຍເອີຍເນາະ. ຫາກາງເວັນຢູ່ບໍ່ໄດ້ເດ້ ໂຍກໄດ້ນອນຫັ້ນເນາະ. ໂດຍ. ເປັນເຕັນບໍ່? ຄືນ. ເປັນເຕັນບໍ່? ເພິ່ນຍັງ ມັນຍັງບໍ່ໄດ້ຢູ່ນະ. ເຮັດປັກຫຼັກຊື່ໆ. ໂດຍ. ຮຶບ ດຶງອອກມາຂ້າງນອກນີ້ແຫຼະ ແກະອອກມາແລ້ວ. ຮຶບ ຮຶບ ຂອງກິນ ຂອງກິນ. ໄປວ່າໄປພໍ້ສາວມີນາຢູ່ຕະຫຼາດ. ແມ່ນບໍ່? ໂດຍ. ແລ້ວໄປຕະຫຼາດອັນນັ້ນກໍໄດ້ ກຽມຂອງ ເພາະວ່າມື້ວັນທິດນີ້ ທາງອ້າຍວ່າຊິລົງໄປສາລະວັນ. ໂດຍ. ໄປຢ້ຽມທາງອ້າຍ ອ້າຍແທ້ໆເລີຍແຫຼະ ຢູ່ພຸ້ນ ເອົາລູກເອົາເມຍຢູ່ພຸ້ນ. ກໍເລີຍພາພໍ່ພາແມ່ ພາຍາດຕິພີ່ນ້ອງໄປ. ໂດຍ. ມື້ວັນທິດພີ່ນ້ອງເອີຍ ຕຽມເບິ່ງໄປນຳກັນ. ໂອ້ ວ້າ ມັນຄືຫຼາຍແທ້ບາດນີ້ເນາະ. ເອົາ ອັນນີ້ ຕົວໃດແນ່? ອັນນີ້ນີ້ມີເຈົ້າຂອງແລ້ວຕົວນີ້ເນາະ. ຕົວນີ້ແມ່ນຂອງນ້ອງເບິດເລີຍຕົວນີ້ເນາະ. ແມ່ນເບິດບໍ່? ແມ່ນເບິດເລີຍ. ໂດຍ ໂດຍ. ທັງເຖົ້າແມ່ເພິ່ນເດີນ້ອງເດີເນາະ. ໝາກເດັ່ນອ້າຍເບິດແລ້ວ ມີແຕ່ເອົາ ທັງແມ່ອ້ອຍບໍ່? ແມ່ນ ແມ່ອ້ອຍ. ໂດຍ. ຂອບຄຸນ ຂອບຄຸນເພິ່ນຫັ້ນແຫຼະເນາະ. ໂດຍ. ເພິ່ນມີຊີ້ນໝູ ປາທູ ຫົວໃຈ ຫົວໃຈ ລີ້ນ ມີລີ້ນນຳແນ່ນ້ອງເອີຍ. ຫຼາຍຢ່າງຢູ່ໄດ໋ລະ. ຈັດໄປພີ່ນ້ອງເອີຍ. ຜັກນຳແນ່ເດີ ຜັກກໍແມ່ນ. ໂດຍ. ຜັກກາດຂາວເນາະ. ຄິດວ່າ ໄດ້ຊື້ແຕ່ໝາກສາລີ ຊື້ແຕ່ໝາກສາລີ ໂດຍ ເນາະ ເອົາ ຂອງກິນນີ້ກໍຮຽບຮ້ອຍແລ້ວ ໂດຍ ເອົາ ຂອບບຸນຂອບຄຸນກ່ອນບາດໜຶ່ງ ໂອ້ ເອົາ ນີ້ກໍໄດ້ ຕາມສະດວກສະບາຍ ໂອ້ຍ ຈັ່ງໃດກໍລູກຂໍຂອບຂອບໃຈເດີແມ່ເດີ ທີ່ຊື້ການຢູ່ການກິນໃຫ້ລູກໃນມື້ນີ້ ກໍຂໍໃຫ້ແມ່ອ້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ສົມຄວາມມຸ່ງມາດປາດຖະໜາ ແມ່ມາໃຫ້ລູກສ່ຳນີ້ກໍຂໍກັບຄືນໄປຫາແມ່ຮ້ອຍເທົ່າພັນເທົ່າເດີ ສາ ສາທຸ ເອົາ ດຽວໄດ້ ຈັດໄປເນາະ ຂອບໃຈທາງອ້າຍນຳ ໂດຍ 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 ເດີນທາງຕະຫຼອດປອດໄພ ອ້າຍເອີຍ ໂອເຄ ເຮັດງານການໃນ ເປັນໃຫ້ໜ້າທີ່ໃຫ້ນ້ອງໆ ກໍຂໍໃຫ້ຈະເລີນໃນໜ້າທີ່ການງານ ໂດຍ ສາທຸ ເອົາ ມີແຕ່ນ້ອງຕາມສະບາຍ ເອົາໄປ ໂດຍ ເຮັດກິນເລີຍ ເບິ່ງຄືຊິໜັກເບິ່ງນີ້ເນາະ ຫຼາຍເຕີບ ໄປ ໂອເຄນ້ອງ ມາ ເອົາ ສະບາຍດີ ສະບາຍດີ ໂດຍ ສະບາຍດີ ໄປ ເຮັດຢູ່ເຮັດກິນເລີຍ ໂດຍ ເດີ ນ້ອງຫຼ້າລາວຟ້າວມາ ເຫັນສາວວີນາ ອ້າວ ບໍ່ຈິດມາເລີຍ ແມ່ນບໍ່? ໂດຍ ພໍ້ໃຜແລ້ວຫວາ ຊິງເລີຍ ຊິງເລີຍເນາະ ໂດຍ ມາປະທາງແມ່ອີກ ແມ່ນບໍ່? ທາງແມ່ໄດ້ລົດນຳຫຼັງຢູ່ ນ້ອງ ອັນນ່າ ສາວວີນາເພິ່ນບອກບໍ່? ໂດຍ ໄປໄດ້ຕິ ໂດຍ ເອົາ ສາວເນາະ ໂດຍ ຄືວ່າແຫຼະ ດີໃຈນຳເດີນ້ອງເດີ ໂດຍ ໂອເຄ ໄປໆ ເນາະ ເອົາ ໂອເຄ ພີ່ນ້ອງ FC ທຸກໆທ່ານເນາະ ດີໃຈມື້ນີ້ກໍໄດ້ເນາະ ໄດ້ເອົາຂອງທີ່ວ່າທາງແມ່ເພິ່ນເນາະ ມອບໃຫ້ ເປັນອັນນັ້ນພີ່ນ້ອງເອີຍ ເປັນພວກອາຫານສົດເນາະ ຂອງຢູ່ຂອງກິນ ຄືເວົ້າຄືວ່າເດີ FC ເດີເນາະ ຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆເດີແມ່ເດີເນາະ ມີແຕ່ວ່າດຽວຊິໄປພຸ້ນລະ ບັດນີ້ກໍໄດ້ເນາະ ຢ້ຽມຢາມຖາມໄຖ່ເບິ່ງນ້ອງມາຍນຳແດ່ເນາະ ນ້ອງອັນນີ້ນຳພ້ອມພີ່ນ້ອງເອີຍເນາະ ໄປເບິ່ງນຳກັນວ່າຊິເປັນຈັ່ງໃດ ວົນວຽນຢູ່ແຖວນີ້ແຫຼະ ມື້ນີ້ເບິດມື້ເບິດເວັນພີ່ນ້ອງເອີຍ ໄປຊະພີ່ນ້ອງ FC ຈັ່ງໃດກໍຂໍຂອບຄຸນຂອບຄຸນທາງແມ່ອ້ອຍຫຼາຍໆເດີແມ່ເດີເນາະ ທີ່ວ່າໃຫ້ທາງລູກເອງເນາະ ເປັນສະພານບຸນໃຫ້ ແລະກະສິ່ງທີ່ສຳຄັນ ນ້ຳປັ່ນມື້ນັ້ນເນາະ ທາງແມ່ເພິ່ນບອກວ່າ ມັນກາຍໄປເທົ່າໃດລູກ ວ່າຊັ້ນ ກໍເລີຍຢາກ ອັນນ່າ ເອົາໃຫ້ເນາະ ອັນນັ້ນກໍໄດ້ ທາງແມ່ເພິ່ນ ກໍທາງແມ່ອ້ອຍເພິ່ນກໍເອົາມາໃຫ້ 1 ລ້ານເນາະ ກໍດີໃຈເດີແມ່ເດີ ຂໍຂອບບຸນຂອບຄຸນແມ່ຫຼາຍໆເນາະ ອຸດໜູນທາງລູກໆກໍໄດ້ ຢູ່ດີມີແຮງແມ່ເອີຍ ພຸ້ນແຫຼະ ອັບເດດໄປເລື້ອຍໆ ເຮືອນຊານດ້ານແປ້ນກໍນ້ອງເພິ່ນຍັງບໍ່ທັນໄດ້ເຮັດ ມັນມີປະເພດພວກເຫຼັກເນາະ ບໍ່ພໍວ່າຊັ້ນຫັ້ນນະ ບໍ່ຄິດເອງກໍຄັນຊິເອົາເງິນເຈົ້າຂອງໃຫ້ກໍຢ້ານກັບເມືອຮອດເຮືອນບໍ່ໄດ້ພີ່ນ້ອງເອີຍເນາະ ພໍໄດ້ແຕ່ກັບເຂົ້າ ຊື້ເຂົ້າທ່ຽງກິນມື້ນີ້ເນາະ ບໍ່ໄດ້ ອັນນ່າ ຖືເງິນມາຫຼາຍແດ່ເນາະ ມັນຍ່ຽງຊ້າຍຍ່ຽງຂວາຢູ່ວ່າຊັ້ນເນາະ ມີແຕ່ວ່າມື້ວັນທິດເນາະ ມື້ວັນທິດນີ້ແຫຼະ ມື້ອື່ນມື້ຮືນີ້ແຫຼະ ບໍ່ຄິດວ່າຊິລົງໄປສາລະວັນເດີພີ່ນ້ອງເດີເນາະ ໄປຫາທາງອ້າຍເນາະ ພາພໍ່ແມ່ໄປເນາະ ໄປເບິ່ງລູກເບິ່ງຫຼານທາງນັ້ນ ມີວຽກໄປນຳແດ່ພີ່ນ້ອງເອີຍ ຈັ່ງໃດກໍເປັນກຳລັງໃຈໃຫ້ນີ້ເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງເດີແມ່ເດີ FC ເດີ ໂອເຄ ພີ່ນ້ອງເອີຍ.